ຊິເຮັດຊຸບຜັກກິນພີ່ນ້ອງເອີຍ ຊຸບຜັກມະຍຸມະຍະ ຍອດບັກອຶ ຍອດຜັກໄຊ ດອກບັກອຶ ແລ້ວກະຍອດມັນຕົ້ນ ຍອດມັນແກ້ວ ໃຊ່ ດອກຍອດມັນແກ້ວມີບໍ່ແມ່? ເອົາຍອດມັນແກ້ວ ລຳກະໂພດ ນີ້ລຳກະໂພດ ຕົ້ນກະໂພດພີ່ນ້ອງ ນີ້ໆໆ ນີ້ ອີ່ແມ່ລາວຫັກ ແລ້ວກະຊິປອກເອົາແຕ່ລຳຕົ້ນມັນ ເອົາໄປຊຸບໃສ່ນຳກັນແຊບແທ້ເດີພີ່ນ້ອງເອີຍ ມີໃບກອກໃບຂີງ ມີ ຜັກອີຕູ ຜັກອີຄູ ນີ້ ຖືວ່າຄົບສູດ ສູດບູຮານ ຈັກໜ່ອຍຊິໃຫ້ເບິ່ງຕອນສຸກ ປອກກົກສາລີ ຍອດສາລີ. ນີ້ປອກແລ້ວເລີຍ ຕົວນີ້ ເຮັດແຊບໆກິນພີ່ນ້ອງເອີຍ ຢູ່ຮົ້ວຢູ່ສວນນີ້ກະ ອາຫານຫຼັກກະຊຸບຜັກແກງໜໍ່ໄມ້. ນີ້ແມ່ນບັນຍາກາດຢູ່ຮົ້ວຢູ່ສວນ ທົ່ງໄຮ່ທົ່ງນາ ນີ້ກະປ່າສາລີແມ່ຂ້ອຍພຸ້ນ ເຫັນບໍ່ພີ່ນ້ອງ ປູກກະເປັນຊຸດເປັນຊຸດພຸ້ນ. ທາງນີ້ນີ້ແມ່ນຖອດຍອດແລ້ວ ເປັນຝັກກະມີ ທາງນີ້ກະມີຖົ່ວດິນນຳອີກນີ້ ທາງນັ້ນກະທົ່ງນາ ນີ້ແມ່ນຂຶ້ນແຕ່ຂຸດນາພີ່ນ້ອງເອີຍ ຫິວເຂົ້າລະນີ້ ບໍ່ມີອາຫານຫຍັງກະຊຸບຜັກກິນ ຢູ່ໄຮ່ຢູ່ນາ ເມື່ອຍຊຸບຜັກລະກະແກງໜໍ່ໄມ້ ເມື່ອຍແກງໜໍ່ໄມ້ລະກະ ອອມອີ່ຮວກ ອອມອີ່ຮວກ ອາຫານຊັ້ນເລີດແຫຼະ. ຄົນ ຕອນນີ້ກະຖືວ່າສຸກແລ້ວ ຜັກເຮົາ ນີ້ ແມ່ລາວກະສີກຕົ້ນກະໂພດ ສີກໃຫ້ມັນນ້ອຍໆ ເວລາເຮົາຊຸບແລ້ວມັນຈັ່ງແຊບຫັ້ນນາທຸກຄົນເອີຍ. ນີ້ລູກຫຼານກະຖ້າກິນແຊວພຸ້ນ ນັ່ງເປັນແຖວຖ້າກິນຊຸບຜັກນຳອຸ້ຍນີ້. ໝາກເຜັດກະຕົ້ມສຸກລຽບຮ້ອຍແລ້ວ ຕົ້ມໃສ່ນຳກັນກັບຜັກ. ເວລາຕົ້ມຫັ້ນທຸກຄົນເອີຍ ເຄັດລັບຂອງມັນກະຄືວ່າບໍ່ໃຫ້ໃສ່ນ້ຳຫຼາຍ ຖ້າເຮົາໃສ່ນ້ຳຫຼາຍລະຜັກມັນຊິຈາງ ມັນບໍ່ແຊບເນາະທຸກຄົນ. ເຮົາຕ້ອງໃສ່ນ້ຳເອາະເຈາະ ໃສ່ນ້ຳໜ້ອຍໜຶ່ງ ໃຫ້ມັນພໍດີ ລັກສະນະເຮົາອົບເອົາຫັ້ນນາທຸກຄົນເອີຍ. ນີ້ກະໄດ້ມາປຸງແລ້ວບາດນີ້ ແມ່ລາວກະຊອຍ ມີອີ່ຫຍັງນີ້ແມ່ ໃບຂີງເນາະ ໃບຂີງກັບໃບອີ່ຄູ ແລ້ວກະຕາມດ້ວຍເກືອແປ້ງນົວ ແລ້ວກະໝາກເຜັດ ໃສ່ ແລ້ວກະຊາວໃສ່ກັນ ກະແຊບໂລດແຫຼະພີ່ນ້ອງເອີຍ. ຢູ່ທົ່ງໄຮ່ທົ່ງນາ ຢູ່ທົ່ງໄຮ່ທົ່ງນາພຸ້ນ ວິທີຕຳໝາກເຜັດແມ່ກະໄດ້ ຕຳບໍ່ໄດ້ຍາກ ລາວເອົາບ່ວງຈິກໆໆໆ ເອົາມາ ເພິ່ນເອົາເມືອບໍ່ ຕົ້ມສຳມະໂນນນັ້ນ? ບໍ່ ກະປະ ເຂົາກະກອບໄວ້ຢູ່. ເຈົ້າກອບແລ້ວ? ເອົາບ່ວງຈິກ ບໍ່ໄດ້ອັນນັ້ນ ຖືຢູ່ເດ້ ສາກກະເບືອ ທຸກຄົນເອີຍ ແຕ່ວ່າບໍ່ໄດ້ຖືອັນຄົກ ກະເລີຍວ່າຕຳໃສ່ອັນນີ້ ຈິກໆໆໆ ແລ້ວກະໃສ່ເລີຍ. ໂອ້ຍ ຈັ່ງໃດກະແຊບ ຈັ່ງໃດກະແຊບ ຢູ່ຮົ້ວຢູ່ສວນນີ້ແຊບໝົດ. ແປ້ງນົວໃສ່ແລ້ວແມ່ ຍັງແຕ່ ແປ້ງນົວໃສ່ແລ້ວ ຍັງແຕ່ເກືອ ຍັງແຕ່ເກືອ. ໃສ່ເກືອແລ້ວກະຊາວໃຫ້ເຂົ້າກັນ ທຸກຄົນເອີຍ ມັນກະແຊບໂລດແຫຼະ. ນີ້ແມ່ນຂັ້ນຕອນຊາວແລ້ວນີ້ທຸກຄົນເອີຍ ຕອນຊາວແລ້ວ ເຮົາກະຊາວໃຫ້ມັນເຂົ້າກັນ. ຫຼັງຈາກມັນເຂົ້າກັນແລ້ວກະຊີມເບິ່ງ. ຊີມເບິ່ງເປັນຈັ່ງໃດບາດນີ້. ກິນນຳເດ້ ມີນາງຍັງນ້ອຍ ພໍດີ ພໍດີ ພໍດີແຊບແມ່ນບໍ່? ມາເດີພີ່ນ້ອງເອີຍ ມາກິນຊຸບຜັກນຳກັນເດີ. ຊຸບຜັກແຊບໆ ນີ້ ຊຸບຜັກປອດສານພິດແທ້ໆ ໄດ໋ນີ້ທຸກຄົນເອີຍ. ຜັກນາງອາຫຍານີ້ກໍປູກເອົາເອງ ບໍ່ໄດ້ໃສ່ສານເຄມີໃດໆ. ມາເດີ ມາເດີພີ່ນ້ອງເດີ ປູກທຳມະຊາດ ທຳມະຊາດລ້ວນໆ. ມາເດີພີ່ນ້ອງເອີຍ ມາກິນເຂົ້າເດີ. ນີ້ຫຼານສາວຂ້ອຍກໍຢາກເຂົ້າກ້ອງໄດ໋ນີ້ ຍົກສອງນິ້ວອີກ. ນີ້ ກິນເຂົ້າທ່ຽງນຳກັນເດີພີ່ນ້ອງປ້ອງປາຍ. ມາ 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 ແຊບໆ ນີ້ຊຸບຜັກ ຊຸບຜັກແຊບໆ. ບໍ່ໄດ້ເອົາຂາກ້ອງມາພີ່ນ້ອງເອີຍ ກໍຕ້ອງໄດ້ຈັບໂທລະສັບແບບນີ້. ກິນ ກິນ ກິນແຊບໆ ໂລດອີ່ຫຼ້າ. ກິນໃຫ້ເບິ່ງແດ່ເບິ່ງ ແຊບໆ ແຊບບໍ່? ມີບ່ວງກໍຍັງບໍ່ໃສ່ ຍັງໃສ່ນິ້ວມືຢູ່ ຍັງບໍ່ຄັກ. ເອີ້ນພີ່ນ້ອງກິນນຳແດ່ຕິ ເອີ້ນທ່ານຜູ້ຊົມກິນນຳແດ່. ມາກິນເຂົ້ານຳກັນເດີ ພີ່ນ້ອງ ວ່າຊີ້ ພີ່ນ້ອງ ແຊບໆ ມາ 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 ກິນນຳອ້າຍກຸ້ງ ນຳນ້ອງແບັງ ນ້ອງນິງເດີ. ແຊບຫຼາຍ. ຍັງເມນູຫຍັງຍັງບໍ່ທັນໄດ້ກິນນີ້ກຸ້ງ? ເມນູ ຍັງເມນູຕົ້ມຫອຍເນາະນາງເນາະ. ເອີ ບ່ອນໃດແລ້ວຂ້ອຍເຫັນງູຕາຍ.